ໃນໄລຍະຜ່ານມາ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ປະເຊີນກັບສິ່ງທ້າທາຍຫຼາຍດ້ານ, ໂດຍສະເພາະແມ່ນສະພາບພູມອາກາດທີ່ຜັນຜວນ ແລະ ບັນຫາການປ່ຽນແປງຂອງສະພາບດິນຟ້າອາກາດທີ່ສົ່ງຜົນກະທົບຢ່າງຮຸນແຮງ, ເຮັດໃຫ້ເກີດມີໄພພິບັດ, ພື້ນທີ່ປ່າໄມ້, ຊີວະນານາພັນ ແລະ ແຫຼ່ງນ້ຳຖືກທຳລາຍ, ສົ່ງຜົນກະທົບຕໍ່ການດຳລົງຊີວິດຂອງປະຊາຊົນ ແລະ ຖິ່ນຢູ່ອາໄສຂອງພືດ ແລະ ສັດ, ພ້ອມທັງເກີດມີບັນຫາຂີ້ເຫຍື້ອ ແລະ ມົນລະພິດອື່ນໆ. ໃນນີ້ປີ 2025 ມີໄພນ້ຳຖ້ວມ, ໄພແລ້ງ ໄດ້ສົ່ງຜົນກະທົບຕໍ່ປະຊາຊົນຫຼາຍກວ່າ 327,000 ຄົນໃນ 16 ແຂວງ, ເຊິ່ງກໍ່ໃຫ້ເກີດຄວາມເສຍຫາຍຄິດເປັນມູນຄ່າຫຼາຍກວ່າ 111 ລ້ານໂດລາສະຫະລັດ. ນອກຈາກນີ້ຍັງປະເຊີນກັບບັນຫາມົນລະພິດທາງອາກາດໃນແຕ່ລະປີ, ໂດຍສະເພາະໃນລະຫວ່າງເດືອນມັງກອນຫາເດືອນເມສາ, ເຊິ່ງສົ່ງຜົນກະທົບຮ້າຍແຮງຕໍ່ສຸຂະພາບຂອງເດັກນ້ອຍ, ຜູ້ສູງອາຍຸ, ກຸ່ມປະຊາກອນທີ່ມີຄວາມສ່ຽງ ແລະ ຍັງສົ່ງຜົນກະທົບຕໍ່ລະບົບນິເວດແມ່ນ້ຳ ທີ່ເປັນແຫຼ່ງຊັບພະຍາກອນທີ່ສຳຄັນຕໍ່ການດຳລົງຊີວິດຂອງປະຊາຊົນ. ສະນັ້ນ, ໃນວັນທີ 11 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ ຈຶ່ງໄດ້ຈັດກອງປະຊຸມສຳມະນາວິທະຍາສາດກ່ຽວກັບວຽກງານສິ່ງແວດລ້ອມ ເພື່ອສະເຫຼີມສະຫຼອງວັນສິ່ງແວດລ້ອມໂລກປະຈຳປີ 2026 ຂຶ້ນ, ໂດຍການໃຫ້ກຽດເປັນປະທານຮ່ວມຂອງທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ມາຕິນ ເທເລີ ຜູ້ຕາງໜ້າອົງການສະຫະປະຊາຊາດເພື່ອການພັດທະນາ ຫຼື UNDP ປະຈຳ ສປປ ລາວ, ມີທ່ານເອກອັກຄະລັດຖະທູດ ຜູ້ຕາງໜ້າຈາກອົງການຈັດຕັ້ງສາກົນ ແລະ ຄູ່ຮ່ວມພັດທະນາ, ທ່ານຫົວໜ້າກົມ, ຮອງຫົວໜ້າກົມ, ຜູ້ຕາງໜ້າຈາກພາກລັດ, ພາກເອກະຊົນ, ສະຖາບັນການສຶກສາ, ການຈັດຕັ້ງທາງສັງຄົມທັງສູນກາງ ແລະ ທ້ອງຖິ່ນເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມສຳມະນາໃນຄັ້ງນີ້ຈັດຂຶ້ນພາຍໃຕ້ຫົວຂໍ້ ເສັ້ນທາງທີ່ຍືນຍົງສຳລັບ ສປປ ລາວ, ການຂັບເຄື່ອນເຕີບໂຕທາງເສດຖະກິດ ແລະ ຄວາມຍືນຍົງດ້ານສິ່ງແວດລ້ອມ, ຊຶ່ງເປັນເວທີທີ່ມີຄວາມໝາຍຄວາມສຳຄັນໃນການເປີດໂອກາດໃຫ້ຜູ້ມີສ່ວນຮ່ວມໃນການວາງແຜນນະໂຍບາຍ, ນັກວິຊາການ, ສະຖາບັນການສຶກສາ, ຄູ່ຮ່ວມພັດທະນາ, ພາກເອກະຊົນ, ອົງການຈັດຕັ້ງສາກົນທາງສັງຄົມ ແລະ ພາກສ່ວນທີ່ກ່ຽວຂ້ອງໄດ້ມາຮ່ວມກັນປຶກສາຫາລື, ແລກປ່ຽນບົດຮຽນ, ນຳສະເໜີວັດຕະກຳໃໝ່ໆທີ່ຕິດພັນກັບວຽກງານສິ່ງແວດລ້ອມແບບຍືນຍົງ, ໂດຍສະເພາະການຄຸ້ມຄອງມົນລະພິດ ແລະ ພລາສຕິກ, ການອະນຸລັກຊີວະນານາພັນ, ການຫັນປ່ຽນໄປສູ່ກາກບອນຕ່ຳ ແລະ ອື່ນໆ. ລັດຖະບານກໍຄືຂະແໜງການກະສິກຳ ແລະ ສິ່ງແວດລ້ອມ ໄດ້ປະສານສົມທົບກັບກະຊວງ, ອົງການປົກຄອງທ້ອງຖິ່ນ, ອົງການຈັດຕັ້ງສາກົນ, ຄູ່ຮ່ວມພັດທະນາທຸກພາກສ່ວນທີ່ກ່ຽວຂ້ອງ ເພື່ອກຳນົດນະໂຍບາຍ ແລະ ຫາວິທີປ້ອງກັນ, ຮັບມື, ແກ້ໄຂບັນຫາດັ່ງກ່າວ ໂດຍຕິດພັນກັບການພັດທະນາເສດຖະກິດສັງຄົມຕາມທິດການເຕີບໂຕສີຂຽວ ແລະ ຍືນຍົງ.